ກັນມາເນາະ ບໍ່ໃສ່ ຮູ້ສຶກຈັ່ງໃດໄດ້ມາບຸນ? ໂອ້ ຮູ້ສຶກດີດ ດີດ. ຍິນດີຕ້ອນຮັບທຸກຄົນເຂົ້າສູ່ວິດີໂອຂອງ Max Story ເນາະທຸກຄົນ EP ທີ 82 ທຸກຄົນ. ສຳລັບຄລິບວິດີໂອນີ້ຊິພາທຸກຄົນໄປເລາະບຸນຊ່ວງເຮືອບ້ານດົງເຫັນທຸກຄົນເລີຍ. ພໍດີມື້ນີ້ເປັນມື້ທຳອິດ ກໍເລີຍຊິວ່າຊິພາໄປເລາະກ່ອນ ໄປເລາະຫຼິ້ນທຸກຄົນ ວ່າຈະມີຫຍັງແດ່. ໄປທຸກຄົນ ໄປຕິດຕາມເບິ່ງນຳກັນເລີຍວ່າຈະມີຫຍັງແດ່. ຕອນນີ້ເຮົາຢູ່ວັດໃຫຍ່ສີບຸນເຮືອງທຸກຄົນເລີຍ. ມາຖ້າຈົວຄາວໜຶ່ງ ມາຊວນເອົາຈົວຢູ່ວັດດົງເຫັນ ແລ້ວກະຈົວດົງເຫັນວັດດົງກິໂລ ແລ້ວກະຖ້າໄປພ້ອມກັນທຸກຄົນ. ຕອນນີ້ຢູ່ໃນໆນີ້ ເພິ່ນຢູ່ໃນນີ້ແຫຼະ ດຽວເຮົາຖ້າເພິ່ນຄາວໜຶ່ງ. ມາແລ້ວທຸກຄົນ ມາແລ້ວ. ນີ້ຄືໂສມໜ້າຈົວນະ ລູກໃຜຫຼານໃຜກໍມາເບິ່ງເອົາເດີ ນີ້ເດີ. 2 ໂມງວະ ນີ້ ມາຕອນ ຄົນມາແຕ່ບ້ານອື່ນ ເຂົາເຈົ້າມາຕຽມລົງບຸນຊ່ວງເຮືອ. ຕອນນີ້ກຳລັງຍ່າງລົງບຸນເດີ. ນີ້ເຈົ້າແບັງນະ ເຈົ້າແບັງນີ້. ບໍ່ໄດ້ ບໍ່ໄດ້ ຄ່ອຍລໍ. ອໍ ເຂົາປິດສຽງໄວ້ ເຂົາປິດສຽງໄວ້. ຕອນນີ້ມາຮອດບຸນແລ້ວເດີທຸກຄົນ. ໂອ້ ຄົນຫຼາຍເດ. ຍັງ? ໄອ້ເຈົ້າບອຍ ຮູ້ສຶກຈັ່ງໃດໄດ້ມາບຸນ? ໂອ້ ຮູ້ສຶກດີດ ດີດ. ພິທີເປີດງານບຸນປະເພນີສົງການປະຈຳປີພຸດທະສັກກະລາດ 2568 ຄ.ສ. 2025. ແຂນສັ້ນແຂນຍາວ ເສື້ອເສີດແຂນສັ້ນແຂນຍາວ ໂຕໜຶ່ງ 35 ສາມໂຕແສນກີບ ເສື້ອຜູ້ຍິງຜູ້ຊາຍ ສາມໂຕແສນກີບເດີ ເລເດີ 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 ເສື້ອຍືດແຂນສັ້ນແຂນຍາວ ເສື້ອເສີດແຂນສັ້ນແຂນຍາວ ຊຸດໜຶ່ງ 25 ພັນ ຊຸດໜຶ່ງ 30 ພັນ ຊຸດນີ້ລາຍງາມໆ ຂາຍເລ ຊຸດໜຶ່ງ 35 ພັນກີບ. ຄົນຫຼາຍເລີຍທຸກຄົນ ຄົນຫຼາຍເລີຍ ຄົນກຳລັງມາ. ບໍ່ໄດ້ ຄືວ່າເຮົາກຳລັງມາສັ່ນໂປ່ງທຸກຄົນ. ທຳມະດາເດີ ສັ່ນອີກບໍ່? ຄົນຫຼາຍເລີຍທຸກຄົນເອີຍ ປີກ່ອນປີກາຍຍັງບໍ່ຫຼາຍປານນີ້ນະ ແຕ່ມັນເປັນຕາສັ່ງສຽງເພງ. ໂຊນວົງດົນຕີນະທຸກຄົນ ແຕ່ບໍ່ຮູ້ວ່າວົງຫຍັງ ເພາະເຂົາບໍ່ໄດ້ຂຽນໃສ່. ໂອ້ ຫຼາຍໂຕະຫຼາຍຕັ່ງເນາະ ສຳລັບສາຍປາຕີ້ເຮົານະ. ຈອງໂຕະໄປ ໄປຈອງໄວ້ໂລດ. ວ່າຫຍັງ ເອົາ ທຸກຄົນເນາະ ຕອນນີ້ເຮົາມາຢືນຢູ່ທາງເສັ້ນໄຊເນາະ ພີ້ ເຮົາມາເບິ່ງທາງນີ້. ລົງມາຢູ່ຕາຝັ່ງທຸກຄົນ ຕຽມເບິ່ງອັນເຂົາພາຍເຮືອເນາະ ຕອນນີ້ເຮົາຢູ່ຫຼັກໄຊ ນີ້ຫົວ ອັນ ຕອນນີ້ຮອດໂມງເຂົາພາຍແລ້ວ ດຽວຖ້າເບິ່ງກັນຈັກໜ່ອຍ. ຈະເປັນເຮືອເຂົາກຳລັງຊ້ອມເນາະ. ທີມງານໃດບ້ານໃດກໍລາຍງານໂຕໄດ້ເດີ ເສື້ອສີຂຽວນັ້ນເດີ. ອັນນີ້ກຳລັງຊ້ອມເດີ ກຳລັງຊ້ອມ. ດຽວຕິດຕາມຮັບຊົມ. ດຽວທີມງານເລື່ອງເຮືອເຮົາກໍໄດ້ມາຕິດຕາມຮັບຊົມເຮືອພາຍເນາະ. ຕອນນີ້ກຳລັງຝຶກຊ້ອມເນາະທຸກຄົນເນາະ ກຳລັງຝຶກຊ້ອມ. ນີ້ພໍ່ໃຫຍ່ນີ້ຍ່າງຂ້າມນ້ຳນີ້ນະ ນີ້ລູກ ເຂົາຄືບໍ່ໃຫ້ 15 ລ້ານວະ ທີໜຶ່ງ 15 ລ້ານ ທີສອງ 10 ລ້ານ ທີສາມ 5 ລ້ານ. ໄອ້ສັດເອີຍ ເພື່ອຊິໄດ້ພາຍ ປະຕິບັດໂຊ ຊ້ອມຊິຕິເນາະ ຕອນນີ້ເນາະ. ອາດຈະແມ່ນ ຢືນຢູ່ນີ້ແຫຼະ ມັນຈັກຜົມ. ແຂ່ງບາດດຽວຊ້ຳ. ຕອນນີ້ອອກມາຫຼາຍເດີທຸກຄົນເດີ ຕອນນີ້ກຳລັງພາຍມາ ເຫັນບໍ່ທຸກຄົນ ຕອນນີ້ກຳລັງພາຍເຮືອອອກມາເດີ. ທາງຊ້າຍເຂົ້າແລ້ວ. ຄົນມາແລ້ວ ຄູ່ທີສອງ ມາແລ້ວ ມາແລ້ວ ກຳລັງມາທຸກຄົນ. ມາແລ້ວທຸກຄົນ ມາແລ້ວ. ເຂົາກໍມີລະບົບປ້ອງກັນ. ໜ້າທ້າຍບໍ່ສະຫຼາດນີ້ ເວລາພາຍຂຶ້ນນີ້ແຮກໆນີ້ໄປເບິ່ງ ນີ້ປຶກຢູ່ນະ. ມາແລ້ວທຸກຄົນ ມາແລ້ວ. ສະຫຼາດເດ້ ນາຍເຮືອຂອງນາຍໄທ ເຫັນເຂົາເດ້ ເຂົາຊິໄປກ່ອນ ເດ້ ໃຜເຂົ້າກ່ອນ? ໄດ້ເຂົ້າບົດສາມ ທີມງານນັ້ນ ເຈ້ວົງເນາະ ໂອ້ ຢູ່ຝັ່ງນັ້ນເລີຍຊະນະ ເຈ້ວົງ ເຈ້ໄຫວ ເຈ້ຕ້ອຍເພິ່ນ ມາແລ້ວ ມາແລ້ວ. ຢ່າ ຢ່າມາ ເຈົ້າໄປ ໂອ້ ຂາດແລ້ວ ໂອ້ ຂາດ ຂາດເລີຍ ມັນຈະຂາດແລ້ວແບບນັ້ນ ເຊົາແລ້ວຕອນນັ້ນ. ມັນບໍ່ເຂົ້າກັນ. ໂອ້ ເຮືອໝູ່ເລີຍໝົດນະ. ມັນເຊື່ອແຕ່ເຮືອນນະ ເບິ່ງແນ່ ຕ່າງກັນ ໄປເຮືອແຕ່ໝູ່ ຈະຄຸມນະ ຊິໄປໃສເຮືອ ມັນໜັກຫົວເດ້ ເຮືອມັນໝູ່ທາງບໍ່ຄັກ. ມັນຊິລົ້ມພຸ້ນແຫຼະ ມັນໜາເດ້ ຊິເບິ່ງ ມາອີກແລ້ວ ມາອີກແລ້ວ ເອົາ. ເບິ່ງແລ້ວ ກໍຊອບເບິ່ງແລ້ວມັນຕິ. ມາແລ້ວ ມາແລ້ວ ມາແລ້ວ. ຂ້າງໄປໄລ່ເລີຍໃຊ່ໄໝ? ໄປແລ້ວຕ້ອງເຫັນບໍ່? ເຫັນບໍ່? ບໍ່ໄດ້ບອກສັກຢ່າງ ບອກສອງພັນຫ້າ. ສູດເຫັນໄປແລ້ວ. ເຂົາມາເບິ່ງໃຫ້. ນີ້ນ້ອງບິນ ເບິ່ງນີ້. ສູສີຢູ່ ສູສີຢູ່. ໂອ້ ຊັດເດ້ ຊັດຢູ່ເດ້. ທາງນີ້ ແລ້ວ ແລ້ວ ໂອ້ຍ ທາງນີ້ບໍ່ ຄູພົນແສນເສິກນີ້. ເອົາແມ. ຄິດຂາດແລ້ວ. ເອົາຄືນ ເອົາຄືນ. ເອົາເລີຍ ເຈົ້າຄືຜູ້ຄອຍແທ້ນະ. ພຸດຕິລະ. ໂອ້ຍ ເຄິ່ງລຳ ຊິເປັນລຳແລ້ວ ເປັນລຳແລ້ວ. ຮຽບຮ້ອຍ ຊະນະແລ້ວນະ. ໃຊ້ຄືຄົນແສນເສິກອັນນີ້ບໍ່? ແມ່ນບໍ່? ອັນເດ ເຮືອເຫັນບໍ່? ເຮືອມັນມີສອງເຫຼັ້ມເດ້ ສີແມ່ນສີບົວ ເຫຼັ້ມໜຶ່ງ ສີບົວນີ້ບໍ່? ເຫັນແລ້ວນີ້ ເບິ່ງເສື້ອຕິລະ ຖາມເຂົາໂລດ ແຕ່ເມື່ອກີ້ ເຈົ້າພໍ່ແສນເສິກ ຂຸນພົນແສນເສິກ. ແຕ່ເສື້ອເຮົາ ແຕ່ເຮືອ ເອົາເຮືອຕົວໃຫ້ເຂົາພາຍບໍ່ນະ ຕົວພາຍ ມັນມີສອງສາຍເດ້. ມາແລ້ວ ມາແລ້ວ. ຍັງບໍ່ຢຸດເລີຍ. ໂອ້ ພາຍເຮືອ. ກະວ່າແພ້ແລ້ວ. ເຮັດແນວນັ້ນບໍ່ງາມນະ ບໍ່ແມ່ນເກມກິລາ ຕ້ອງວາງໄວ້ຖ່າຍ ປອດໄພໄວ້. ຫຼັງຈາກທີ່ວ່າເພິ່ນເຂົ້າໄປເຮືອ ເຮົາກໍຊິໄປເລາະຕໍ່ທຸກຄົນ ເລາະພໍອັນນີ້ ຊອມເມື່ອຍໜ້ອຍໜຶ່ງ ປ່ຽນບັນຍາກາດ ດຽວໄປເລາະກ່ອນ ແລ້ວຈັ່ງມາເບິ່ງຊ່ວງເຮືອ. ກຳລັງເຂົ້າສູ່ລົດໄຟ ຕໍ່ມານີ້ເຫັນທັງພີ່ນ້ອງ ທັງເຊຈຳພອນ ເຂົ້າເນາະ ນີ້ພວກດຽວກັນເລື່ອງວັດທະນະ ເລື່ອງວັດທະນະ ນີ້ລະ ທັງ ຍິງປືນບໍ່? ທີມງານ ສາວນ້ອຍສາຍຄຳ ພົບກັບລູກຊາຍຫຼ້າພະຈັນສິງ ຈາກເມືອງຈຳພອນ ນີ້ ເອົາ ກຽມພ້ອມໄປພີ່ນ້ອງ ທັງຈຸດປ່ອຍເຮົາເນາະ ເຈົ້າ. ສາວນ້ອຍສາຍຄຳຢູ່ຮ່ອງນ້ຳແດງ. ເອົາໄໝບອຍ ເອົາໄໝ. ລູກຊາຍຫຼ້າພະຈັນສິງແດງຢູ່. ຢ່າໃຫ້ ຖ້າຈະໂທນເຫັນເພິ່ນໃຫ້ບໍ່? ເອົາ ເປັນກຳລັງຈັບ ທຸນກັນຢູ່ຊະເນາະ ກຳລັງສູ່ຈຸດປ່ອຍ ກຳລັງເອົາຫົວເຮືອທຽບຫົວເຮືອ ຫາງເຮືອທຽບກັບຫາງເຮືອ ນັບເບິ່ງວ່າຊິພາຍຄົບບໍ່ເນາະ. ແມ່ນ ຄັນບໍ່ເຫຼືອກໍເອົາລົງ ຄັນບໍ່ຄົບກໍເອົາຂຶ້ນນັ້ນ. ເຈົ້າ ເອົາລະວັງລູກຊາຍຫຼ້າກັບສາວນ້ອຍສາຍຄຳ ພີ່ນ້ອງເອີຍເນາະ ມາປະກົບພົບພໍ້ກັນອີກເທື່ອໜຶ່ງ ບາດນີ້ກໍໄດ້ເດີ ທັງສອງເຫຼັ້ມສອງລຳ. ດຽວນີ້ລໍຖ້າທາງຄະນະກຳມະການຈຸດປ່ອຍເພິ່ນແຈ້ງລົງມາວ່າປະເຈີຮອບຫຼັກໝາຍປາຍທາງ ຫຼັກໄຊໃນໄລຍະທາງ 350 ແມັດ ພີ່ນ້ອງເນາະ. ສຳລັບມື້ວັນທີ 9 ພົບກັບລູກຊາຍຫຼ້າ ພະຈັນສິງ. ເຈົ້າ. ເອົາ ສອງເຫຼັ້ມສອງກຳລັງທຽບຫົວເຮືອກັນວ່າຊະເນາະ. ຄັນບໍ່ໄດ້ແລ້ວ ທາງຈຸດປ່ອຍເຮົາຈຶ່ງຈະໄດ້ຈັບເປັນທາງຈຸດປ່ອຍເນາະ ເປັນການປ່ອຍເຮືອເນາະ. ເອົາ ຜູ້ຊົມຜູ້ເຊຍກໍເຊັ່ນດຽວກັນ ພະຍາຍາມຈະໃສ່ສອງກາງມາທາງຕາຝັ່ງເຊເຮົາເນາະ. ເນາະ ຕອນນີ້ກໍໄດ້ລໍຖ້າໜ້ອຍໜຶ່ງ ຫົວເຮືອກຳລັງບໍ່ທັນສະເໝີກັນໃນຈຸດປ່ອຍ. ຍິງມົ້ວ. ປະຫວັດຂອງແຕ່ລະເຮືອນີ້ກໍບໍ່ທຳມະດາເລີຍ ຜ່ານສະໜາມມາຢ່າງໂຊກໂຊນ. ເຈົ້າ. ບໍ່ຈະເປັນທັງສາວນ້ອຍສາຍຄຳນີ້ ເຈົ້າ ເພິ່ນກໍໄດ້ຜ່ານມາຫຼາຍສະໜາມ. ແມ່ນ. ລູກຊາຍຫຼ້າກໍເຊັ່ນດຽວກັນ ຂ້ອຍກໍບໍ່ຍອມ ເພິ່ນວ່າ. ເຈົ້າ. ຕອນນີ້ເພິ່ນກໍໃຊ້ອາດສະພອນຕໍ່ອີກເດ້. ໂອ້ ອາດສະພອນເພິ່ນກໍໄປ ອາດສະພອນກໍໄປບໍ່ນີ້? ແມ່ນ. ເພິ່ນບໍ່ໄດ້ ຂໍເປັນກຳລັງໃຈໃຫ້ກັນແລ້ວກັນເດີ ທັງສອງເຫຼັ້ມສອງລຳ ພີ່ນ້ອງເອີຍເນາະ. ຕົກເສີຍ. ປາດໂທ້. ເອົາ ກຽດມາສະເໜີທາງສາວນ້ອຍສາຍຄຳ ພົບກັບລູກຊາຍຫຼ້າພະຈັນສິງຊະເນາະ ທີ່ກຳລັງກະກຽມຈາກຈຸດປ່ອຍເນາະ ກຳລັງຈະມາປ່ອຍກັນອອກມາ. ອອກມາແລ້ວພີ່ນ້ອງ ອອກມາແລ້ວ ທາງສາວນ້ອຍສາຍຄຳ ພົບກັບລູກຊາຍຫຼ້າພະຈັນສິງຊະເນາະ ຖືວ່າທັງສອງເຫຼັ້ມສອງລຳ ຍັງພັດກັນອອກມາແລ້ວ ພັດອອກມາຈາກຈຸດປ່ອຍ ຈາກຈຸດປ່ອຍພັດອອກມາແລ້ວ ຍັງສູສີກັນຢູ່ ທາງສາວນ້ອຍສາຍຄຳ ໜີ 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 ທາງລູກຊາຍຫຼ້າພະຈັນສິງ ໄລ່ ໄລ່ກັນໄດ້ບໍ່? ຍັງຄົງມີສູສີກັນຢູ່ ທັງສອງເຫຼັ້ມສອງລຳ ຫົວເຮືອສະເໝີກັນ ສາມາດເກີຢູ່ຊະເນາະ ຍັງໄລ່ກັນມາ ຄຽງຄູ່ກັນມາ ພະອາທິດ ຖືວ່າເນາະ ໄດ້ໃຈທ່ານຜູ້ຊົມຜູ້ເຊຍຂະໜາດລາວວ່າ ຈຸໃຈອີ່ຫຼີ ຜູ້ຊົມນີ້ກໍໄດ້ ສູ້ກັນຢ່າງສົມກຽດ ພີ່ນ້ອງເນາະ. ເປັນໃດກໍເປັນກັນ ບາດນີ້ກໍຮອດຈຸດໝາຍປາຍທາງເປັນທີ່ຮຽບຮ້ອຍ ລະຫວ່າງລູກຊາຍຫຼ້າກັບສາວນ້ອຍສາຍຄຳ ໂອ້ຍ ຢ່າງສົມກຽດສົມສັກສີ ພີ່ນ້ອງເນາະ. ເອົາ ຕາມຫຼັງກັນມາເລີຍເນາະ ເລື່ອງບາດນີ້ກໍໄດ້ ບໍ່ໃຜຍອມໃຜ ໃຜຍອມໃຜ ກໍສະພັດກັນມາເນາະ ຕາມໃນຮ່ອງນ້ຳຜາຍລາວຊະເນາະ ຖືວ່າມາຮອດຈຸດ ໂອ້ຍ ທີ່ເສັງໄຊ ໜີໄດ້ບໍ່? ເທບສັນໄລ່ເຂົ້າມາ ໄລ່ເຂົ້າມາ ໄລ່ເຂົ້າມາ ທາງນ້ອງແທບປີ ໜີ ໜີ ສູສີກັນຢູ່ ໄລ່ກັນເຂົ້າມາ ໄລ່ກັນເຂົ້າມາແລ້ວເນາະ. ເອົາ ຊົມເຊີຍເດີທັງສອງທີມເນາະ ທັງສອງທີມສີພາຍເນາະ ເຈົ້າເນາະ. ເຈົ້າ ໃນຂອງຝາກ ເພິ່ນໃຫ້ຂອງຝາກຈາກບໍລິສັດໂຮງງານນ້ຳຕານ. ຕາຍເລີຍ ບໍ່ໄດ້ ບໍ່ໄດ້ ມີແຕ່ໂຕງາມ. ຕອນນີ້ພາຈົວມາຍ່ຽວເນາະ ກຳລັງອັນພາກັນມາເຂົ້າຫ້ອງນ້ຳສາທາລະນະ. ອອກແລ້ວ ອອກແລ້ວ. ໃຜຊິເຂົ້າກ່ອນບາດນີ້ ມາເບິ່ງ ມາເບິ່ງ. ສີບົວຊະນະ. ໂອ້ ລະຫວ່າງນ້ອງປາວານພ້ອມກັບໄຊຊະນະ ນ້ອງໃໝ່ຕອນນີ້ກໍໄດ້ພ້ອມກັນ ສູສີ ສູສີ ພວກນີ້ ໃຜບໍ່ຍອມໃຜ ໃຜບໍ່ຍອມໃຜ ພ້ອມກັນງັດ ພ້ອມກັນຄຸຍ ພ້ອມກັນງັດ ພ້ອມກັນຄຸຍ ພີ່ນ້ອງທັງສອງເຫຼັ້ມ ສອງລຳ ລະຫວ່າງນ້ອງປາວານກັບໄຊຊະນະ ນ້ອງປາວານກັບໄຊຊະນະ ວ່າຈັ່ງໃດ ພ້ອມກັນ ພ້ອມກັນ ຄືຄຸຍ ຄືຄຸຍຄັກແທ້. ເອົາຄຸຍ ໂອ້ ຄຸຍ ຄຸຍເຂົ້າໄປ ໂອ້ຍ ເອົາໄປເລື້ອຍໆ ພີ່ນ້ອງ ມາເລີຍກໍດີ ໃຫ້ມັນຮອດຫຼັກໄຊກ່ອນກໍແລ້ວກັນເນາະ ແລ້ວຈັ່ງວ່າກັນໃໝ່ ເລື່ອງໃດກໍໄດ້ ພ້ອມກັນງັດ ກັນງັດ ງັດທັງງັດແລ້ວ ໂອ້ ເອົາງັດ ງັດ ງັດເຂົ້າມາ ງັດເຂົ້າໄປ ງັດເຂົ້າໄປ ງັດເຂົ້າມາ ເອີ ເອົາງັດ ງັດ ງັດກັນເຂົ້າມາ ເອີ ເຂົ້າໄປທັງສອງເຫຼັ້ມສອງລຳເນາະ ເຈົ້າ ເອົາ ຂໍຊົມເຊີຍຖືວ່າທັງສອງເຫຼັ້ມສອງລຳ ເພິ່ນໄດ້ເຂົ້າສູ່ເສັ້ນໄຊເປັນທີ່ຮຽບຮ້ອຍເນາະ ເອີ. ເອົາ ຖືວ່າຍັງຊັ້ນເນາະ ພີ່ນ້ອງເນາະ ໄປລອງນ້ຳຕໍ່ໄປ ລອງ ໃຜພົບກັບໃຜອາຈານ ເທບສອນໄຊ ເອັກ ປໍແປງນຳໂຊກ ພົບກັບນ້ອງນາວານຳໂຊກ ເຈົ້າ. ເອົາ ສຳລັບການແຂ່ງຂັນ ເຮົາມານັ່ງຢູ່ແຄມຝັ່ງທຸກຄົນ ເຊຍຢູ່ກາງໆສະໜາມເລີຍ ບໍ່ແມ່ນກາງແຖວໆຫຼັກໄຊ ເລີຍໆຫຼັກໄຊມາໜ້ອຍໜຶ່ງ. ເອົາ ລົງມາແລ້ວພີ່ນ້ອງເດີ ລົງ. ກຳລັງຊ້ອມ ກຳລັງຊ້ອມ ມາແລ້ວ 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 ອ້າວ ໝໍນີ້ບັງ. ໄດ້ມາແລ້ວ ຫຼືວ່າຊ້ອມກັນຊິບໍ່? ມາແລ້ວບໍ່? ມາກະຕື່ນ ມາແລ້ວເນາະ ນີ້ມາອີກສອງເຫຼັ້ມສອງລຳ ວ່າຊັ້ນເນາະ ບາດນີ້ກໍນີ້ ໂອ້ ທັງທີມສີຟ້າ ແລະ ທີມສີແດງ ທັງສອງເຫຼັ້ມສອງລຳ ຍັງສູສີກັນມາ ອ່ານມາຮອດນີ້ ມັນເບິດແຮງໂລດ ພວກຂ້າກໍຍັງເບິດແຮງຄືກັນ ຜູ້ພາກກໍດີ ເຮັດຍຸຍໆມາກັບ ເອີ ແນ່ ເຂົ້າໄປເສັ້ນໄຊໄປທາງທີມສີຟ້າເນາະ ເອີ ເອົາ ຂໍຊົມເຊີຍເນາະ ທັງສອງທີມສອງລຳມາເດີ ໃຫ້ທາງອ້າຍນ້ອງສີພາຍເຮົາເນາະ ບາດນີ້ອາຈານເດີ ບໍ່ ອາຈານເດີ ທັງສອງເຫຼັ້ມທັງສອງລຳ ພ້ອມກັນຂຸດ ພ້ອມກັນງັດ ຄຸຍຢ່າງເຕັມທີ່ ຄຸຍຢ່າງເຕັມທີ່ ຍັງສາວງາມເຊຍຈຳພອນ ສາວງາມເຊຍຈຳພອນ ພົບກັບໃຜກໍບໍ່ພົບ ພົບກັບຂຸນ ເອົາເຮືອນແສນ ເອົາເຮືອນ ເອົາເຮືອນ ວ່າກອງເຮືອນທັງສອງເຫຼັ້ມທັງລຳ ກຳລັງຄຸຍສູສີກັນຂຶ້ນມາ ວ່າຈະໄດ້ທ່ານຜູ້ຊົມທ່ານຜູ້ເຊຍ ເປັນກຳລັງໃຈໃຫ້ກັບສອງລຳ ເອົາ ຍັງກອດ ມາແລ້ວທຸກຄົນ ມາແລ້ວ ມາແລ້ວ ຕາມແລ້ວທຸນ ເອົາ ຄວັກອອກມາ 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 ໄລ່ກັນເຂົ້າມາ ຕີກັນເຂົ້າມາ ຕີກັນເຂົ້າມາ ທັງສອງເຫຼັ້ມ ບາດນີ້ ເອົາ ທັງສີຟ້າ ສີແດງ ໄລ່ກັນເຂົ້າໄປ ໄລ່ເຂົ້າມາ ທັນບໍ່ທັນ ໂອ້ ເອີ ຂຸນພົນແສນເຊິງໄປໜີໂຕແບບຫ່າງໆ ຂຸນພົນແສນເຊິງໜີແລ້ວ ຂຸນພົນແສນເຊິງ ແກ້ວຈະເລີນ ໜີແບບຫ່າງໆ ພີ່ນ້ອງ ສາວງາມເຊຍຈຳພອນ ຕາມຕິດຂຶ້ນມາ ວ່າຈັ່ງໃດ ໄປຈັ່ງໃດ ແລະຕອນນີ້ທັງສອງເຫຼັ້ມສອງລຳບໍ່ໄດ້ຈູດ ສູສີກັນຂຶ້ນມາ ໂອ້ໂຫ ສາວງາມເຊຍຈຳພອນ ນາ ເອົາ ຂໍຊົມເຊີຍເດີ ທັງສອງເຫຼັ້ມສອງລຳ ສາວງາມເຊຍຈຳພອນ ພົບກັບຂຸນພົນແສນເຊິງ ພີ່ນ້ອງເອີຍເນາະ ນີ້ ເອົາ ສູ້ກັນຢ່າງ ເອົາດົນຕີເພິ່ນກໍຕຽມໂຕແລ້ວທຸກຄົນເອີຍ ກຳລັງເປີດແສງເປີດສີ ກຳລັງຕຽມອຸປະກອນເພິ່ນເນາະ ທັງນັກຮ້ອງ ທັງແດນເຊີເພິ່ນກໍຕຽມແລ້ວເນາະ ແຕ່ວ່າເຮົາກໍຊິບໍ່ໄດ້ມາຕອນນີ້. ຂາດແລ້ວນີ້. ເອົາທຸກຄົນ ຄລິບວິດີໂອນີ້ກະຊິຈົບພຽງສ່ຳນີ້ແຫຼະທຸກຄົນເອີຍ. ແບັດໂທລະສັບກະໃກ້ຊິເບິດແລ້ວ ມັນກະຄູ່ແຂ່ງເຮືອມັນຍັງບໍ່ຈົບເນາະທຸກຄົນເນາະ. ມື້ນີ້ກະຖືວ່າຍັງດຸເດືອດຢູ່ ຍັງບໍ່ຈົບນະ. ມື້ອື່ນພຸ້ນລະຈົບ ມື້ອື່ນກະບໍ່ຮູ້ວ່າຊິໄດ້ມາຫຼືບໍ່ທຸກຄົນ. ມີແຕ່ວ່າຊິປິດຄລິບໄວ້ພຽງສ່ຳນີ້ ທຸກຄົນເອີຍ ເບິ່ງຕົວຈິງ. ເພາະວ່າຄລິບນີ້ຜົນຕອບແທນດີເນາະ ບາງເທື່ອກະມື້ອື່ນອາດຈະໄດ້ມາອີກ ຕ້ອງເບິ່ງຕົວຈິງ. ເອົາທຸກຄົນເນາະ ກະຊິຈົບພຽງສ່ຳນີ້ນະທຸກຄົນເອີຍ. ຝາກທຸກຄົນກົດໄລກົດຕິດຕາມໃຫ້ເດີທຸກຄົນເດີ ເພື່ອເປັນກຳລັງໃຈໃຫ້ຊ່ອງ Max Story ໄດ້ເຮັດຄລິບແບບດີໆແບບນີ້ອອກມາເລີຍທຸກຄົນ ສະໜັບສະໜູນກັນ. ກະບໍ່ໄດ້ມີຫຍັງຫຼາຍທຸກຄົນ ສ່ຳນີ້ແຫຼະເດີ. ຂອບໃຈທີ່ວ່າຕິດຕາມມາຮອດຈຸດນີ້ເດີທຸກຄົນເດີ. ໄປ ຈົບ.